ສະບາຍດີລູກຄ້າທຸກໆທ່ານ. ປັດຈຸບັນທ່ານສາມາດຮັບຮູ້ຂ່າວສານ, ຂໍ້ມູນການບໍລິການ ແລະ ໂປຣໂມຊັນຕ່າງໆຂອງລາວໂທລະຄົມໄດ້ຢ່າງສະດວກສະບາຍ ດ້ວຍຂັ້ນຕອນງ່າຍໆດັ່ງນີ້. ຂັ້ນຕອນທີ 1 ໃຫ້ທ່ານກົດໂທອອກໄປທີ່ໝາຍເລກ 101. ທ່ານຈະໄດ້ຍິນສຽງຕອບຮັບອັດຕະໂນມັດ. ໃຫ້ທ່ານເລືອກພາສາທີ່ຕ້ອງການຮັບຟັງ. ມີຢູ່ຫ້າພາສາ ເຊັ່ນ ພາສາລາວກົດ 1, ພາສາອັງກິດກົດ 2, ພາສາມົ້ງກົດ 3, ພາສາຫວຽດນາມກົດ 4 ແລະ ພາສາຈີນກົດ 5. ຂັ້ນຕອນທີ 2 ຫຼັງຈາກທ່ານເລືອກພາສາແລ້ວ, ມີສຽງຕອບກັບມາວ່າ ຮັບຟັງໂປຣໂມຊັນ ແລະ ສິນຄ້າກົດ 1, ຕິດຕໍ່ພະນັກງານຮັບສາຍກົດ 0. ຂັ້ນຕອນທີ 3 ເມື່ອທ່ານເລືອກກົດໝາຍເລກ 1 ຮັບຟັງໂປຣໂມຊັນ ແລະ ສິນຄ້າ, ຫຼັງຈາກນັ້ນເລືອກບໍລິການດັ່ງນີ້: ກົດ 1 ຮັບຟັງໂປຣໂມຊັນ, ກົດ 2 ບໍລິການເສີມ, ກົດ 3 ບໍລິການອິນເຕີເນັດ, ກົດ 4 ບໍລິການຫຼັງການຂາຍ, ກົດ 5 ກວດສອບມູນຄ່າໂທ. ຫຼັງຈາກນັ້ນໃຫ້ທ່ານເລືອກກົດໝາຍເລກຕາມທີ່ທ່ານຕ້ອງການຈະຮັບຟັງໄດ້ເລີຍ. ພິເສດ! ສາມາດໂທເຂົ້າຟັງໄດ້ຕະຫຼອດ 24 ຊົ່ວໂມງ, ບໍ່ໄດ້ເສຍຄ່າບໍລິການ. ລາວໂທລະຄົມ, ໂທລະຄົມຂອງຄົນລາວເພື່ອສັງຄົມລາວ.